ສິ່ງທີ່ດຶງລູກຄ້າກັບມາຫາຫຼັກໆ ຄືໜ້າຈະແມ່ນນ້ຳແຈ່ວຂອງຮ້ານເນາະ ແລ້ວກະເປັນການບໍລິການ. ເຮົາໃຊ້ພະນັກງານຫຼາຍ ແລ້ວກະບໍລິການໃຫ້ມັນທົ່ວເຖິງ ໃຫ້ມັນໄດ້ໄວ. ສຳລັບແຈ່ວຂອງຮ້ານຊີ້ນດາດເນາະ ຄິດວ່າໜ້າຈະເປັນສູດທີ່ເຂັ້ມຂຸ້ນຫຼາຍກວ່າ. ເຮົາບໍ່ປະຢັດເຄື່ອງ ເຮົາໃສ່ເຄື່ອງຫຼາຍ ແລ້ວກະໃຊ້ເວລາໃນການເຮັດແຈ່ວເອົາດົນແດ່. ດຽວມື້ນີ້ເຮົາຊິມາເຮັດສູດນ້ຳຈິ້ມທີ່ວ່າໃສ່ຊີອິ້ວຂອງແມັກກີ້ເນາະ ໃຫ້ທຸກຄົນໄດ້ລອງໄດ້ຊິມນຳກັນເຈົ້າ. ສະບາຍດີ ຂ້າພະເຈົ້າມີຊື່ວ່າ ທ້າວ ເທບພະລັກ ໄຂຄຳວິທູນ ຫຼືວ່າຊື່ມຸ້ຍເນາະ ຕາງໜ້າຜູ້ບໍລິຫານຮ້ານຊີ້ນດາດຟ້າໃສເຈົ້າ. ຄົນລິເລີ່ມທີ່ຈະເປີດຮ້ານຊີ້ນດາດຟ້າໃສເນາະ ຈະເປັນຄອບຄົວ ເປັນແມ່ ເປັນພໍ່ ທີ່ວ່າເພິ່ນລິເລີ່ມຢາກເຮັດ ແລ້ວກະຊື່ຮ້ານຊີ້ນດາດຟ້າໃສນີ້ເປັນຊື່ຂອງນ້ອງສາວຫຼ້າ ທີ່ວ່າເພິ່ນຫາກະເກີດໄດ້ປະມານ 4-5 ເດືອນແລ້ວ ແລ້ວແມ່ກະຕັ້ງຊື່ຮ້ານຂຶ້ນມາເລີຍ ຕັ້ງຮ້ານມາເລີຍເຈົ້າ. ສຳລັບຈຸດປະສົງທີ່ຈະເປີດຮ້ານຊີ້ນດາດຟ້າໃສເນາະ ແມ່ນທາງຄອບຄົວພາກັນມັກກິນຊີ້ນດາດຢູ່ແລ້ວ. ກ່ອນຈະເປີດຮ້ານຊີ້ນດາດຟ້າໃສຂຶ້ນມານີ້ ກະໄດ້ໄປເລາະຊີມຫຼາຍໆຮ້ານລະ ແລ້ວເຮົາກະລອງຄິດເບິ່ງວ່າ ຄັນຖ້າເຮົາເປີດຮ້ານແລ້ວ ເຮົາມາປັບປຸງອີກຈັກໜ້ອຍໜຶ່ງໃຫ້ມັນຕົງກັບລົດຊາດທີ່ເຮົາມັກຫັ້ນນະ ເຮົາກະໜ້າຈະໂອເຄ. ແມ່ເປັນຜູ້ລິເລີ່ມ ເປັນຜູ້ຄິດຄົ້ນວ່າເຮັດສູດແຈ່ວຂອງທາງຮ້ານ ທັງແຈ່ວສຸກີ້ ທັງແຈ່ວພັນ ຫຼາຍໆແຈ່ວເຈົ້າ. ນອກຈາກຮ້ານຊີ້ນດາດຟ້າໃສຈະເປັນຂາຍຊີ້ນດາດແລ້ວເນາະ ເຮົາກໍຈະມີອາຫານຕາມສັ່ງ ມີອາຫານທະເລ ອາຫານຊີຟູດ ຫຼາຍຢ່າງເຈົ້າ. ສຳລັບແມັກກີ້ເນາະ ຂ້າພະເຈົ້າກໍຮູ້ຈັກຕັ້ງແຕ່ນ້ອຍພຸ້ນແຫຼະ ເພາະວ່າເປັນສິນຄ້າປະຈຳຢູ່ບ້ານຢູ່ແລ້ວ ກະໄດ້ນຳມາໃຊ້ໃນຮ້ານອາຫານ ມາເຮັດອາຫານຕາມສັ່ງ ໄດ້ເຮັດຫຼາຍເມນູຂອງພາຍໃນຮ້ານ. ປະຈຳກໍໜ້າຈະເປັນຜັດຜັກ ຜັດກາດຂາວ ຜັດກະຫຼ່ຳຊີອິ້ວ ປະມານນີ້ເຈົ້າ. ກ່ອນໜ້ານີ້ກໍໄດ້ໄປງານທີ່ແມັກກີ້ເພິ່ນຈັດ ເພິ່ນໄດ້ເຊີນທາງຮ້ານໄປ ເຮົາກໍໄດ້ໄປສຶກສາ ໄປເບິ່ງເພິ່ນເຮັດແນວກິນຫຼາຍໆຢ່າງໃຫ້ເບິ່ງ ແລ້ວກໍໄດ້ຄິດຄົ້ນສູດແຈ່ວ ກໍໄດ້ເອົານ້ຳແຈ່ວ ເອົາສູດແຈ່ວເພິ່ນໄດ້ເຂົ້າມາໃສ່ໃນຮ້ານ. ດຽວມື້ນີ້ເຮົາຊິມາເຮັດສູດນ້ຳຈິ້ມທີ່ວ່າໃສ່ຊີອິ້ວຂອງແມັກກີ້ເນາະ ໃສ່ຜະລິດຕະພັນຂອງແມັກກີ້. ດຽວເຮົາຈະມາລອງເຮັດອັນນັ້ນ ແລ້ວກໍໃຫ້ທຸກຄົນເບິ່ງວ່າສູດປະມານໃດ ແລ້ວກໍໃຫ້ທຸກຄົນໄດ້ລອງໄດ້ຊິມນຳກັນເຈົ້າ. ໂອເຄ ດຽວເຮົາມາເລີ່ມເຮັດນ້ຳແຈ່ວສຳລັບຊີ້ນດາດກັນເລີຍ ແຕ່ວ່າກ່ອນທີ່ຈະເຮັດຕ້ອງໄດ້ມີສູດເມຈິກຊອສກ່ອນເນາະ. ແຕ່ສ່ວນປະສົມກໍຈະມີດັ່ງນີ້ເຈົ້າ ເປັນນ້ຳດື່ມເນາະ ນ້ຳສະອາດ ໂອເຄ ເປັນຜົງປຸງລົດອາຫານຂອງແມັກກີ້ ແລ້ວກະເປັນຊອສນ້ຳມັນຫອຍ ແລ້ວກະເປັນແມັກກີ້ຝາເຫຼືອງເນາະເຈົ້າ ແລ້ວກະມີນ້ຳຕານ. ໂອເຄ ວິທີເຮັດເມຈິກຊອສກໍງ່າຍໆເນາະ ຈາກທີ່ເວົ້າມາເມື່ອກີ້ນີ້ ແມ່ນເຮົາເອົາເຄື່ອງປຸງທຸກຢ່າງໃສ່ລວມກັນໄປເລີຍເຈົ້າ. ຜົງປຸງອາຫານເນາະ ຊອສນ້ຳມັນຫອຍ ຕົວນີ້ໃສ່ເອົາຫຼາຍແດ່ ແລ້ວກໍເປັນຊອສຝາເຫຼືອງ ຕໍ່ໄປຈະເປັນນ້ຳຕານເນາະ ສອງບ່ວງພໍ ແລ້ວກໍຄົນໄປເລື້ອຍໆ ຈົນກວ່າມັນລະລາຍເນາະ ຈົນກວ່ານ້ຳເດືອດ ນ້ຳຟົດ. ໂອເຄ ຕອນນີ້ເຮົາກໍໄດ້ສູດເມຈິກຊອສມາແລ້ວ ຕໍ່ໄປຈະມາເຮັດເປັນແຈ່ວຊີ້ນດາດເນາະ. ສ່ວນແຈ່ວຊີ້ນດາດຈະມີສ່ວນປະສົມດັ່ງນີ້ເຈົ້າ ມີສູດເມຈິກຊອສ ແລ້ວກະກະທຽມບົດ ໝາກເຜັດບົດເຈົ້າ ມີແປ້ງນົວ ມີນ້ຳຕານ ແລ້ວກະເປັນໃນງາ ເປັນນ້ຳສົ້ມສາຍຊູ ຊອສໝາກເລັ່ນ ແລ້ວກະຊອສໝາກເຜັດເຈົ້າ. ໂອເຄ ເຮົາມາເລີ່ມເຮັດກັນເລີຍ. ຂັ້ນຕອນແລກເນາະ ຈະເປັນເອົາເມຈິກຊອສລົງໃສ່ຕາມປະລິມານທີ່ຕ້ອງການເນາະ. ຕໍ່ໄປເປັນກະທຽມບົດເຈົ້າ. ໂອເຄ ຈະເປັນໝາກເຜັດເຈົ້າ. ເຮົາກໍມາຄົນກະທຽມໝາກເຜັດຈົນໄດ້ກິ່ນຫອມເນາະ ໄດ້ກິ່ນສຸກໆຫອມໆ. ໂອເຄ ແລ້ວກໍເຕີມນ້ຳສົ້ມສາຍຊູໃສ່ຈັກໜ້ອຍໜຶ່ງ ຕາມດ້ວຍແປ້ງນົວເນາະ. ແລ້ວກໍນ້ຳຕານເຈົ້າ. ໂອເຄ ຕາມດ້ວຍຊອສໝາກເຜັດເຈົ້າ. ກຫຼິ້ນ. ໂອເຄ ເລັ່ງໄຟໃຫ້ມັນສຸກ. ໂອເຄ ແລ້ວກໍຕາມດ້ວຍໃນງາເຈົ້າ. ນີ້ກໍເປັນແຈ່ວຊີ້ນດາດມາດຕະຖານອີກສູດໜຶ່ງເຈົ້າ. ຄັນຖ້າວ່າຜູ້ໃດມັກເຄັມ ມັກຫວານ ຫຼືວ່າມັກລົດຊາດຕາມເຈົ້າຂອງເນາະ ໃຫ້ລູກຄ້າປຸງຕື່ມອີກກໍໄດ້ເຈົ້າ. ດຽວຖ້າມັນເຢັນອີກຈັກໜ້ອຍໜຶ່ງ ດຽວເຮົາພ້ອມເສີບໃຫ້ລູກຄ້າເລີຍເຈົ້າ. ສຳລັບລູກຄ້າທ່ານໃດຢາກຊີມນ້ຳແຈ່ວສູດໃໝ່ຂອງຮ້ານຊີ້ນດາດຟ້າໃສເນາະ ແນະນຳເລີຍ. ເຮົາມີກຳນົດເປັນເວລາ 1 ເດືອນ ນັບຕັ້ງແຕ່ມື້ນີ້ເປັນຕົ້ນໄປ. ມາກັນຫຼາຍໆເດີ້.